າບສະບາຍດີເນາະທ່ານຜູ້ຊົມ ມາພົບກັບແດນສະຫວັນເນາະ. ມື້ນີ້ມາເປີດຄລິບຢູ່ໄຮ່ເນາະ. ມື້ນີ້ເຮົາຊິໄປຢາມແຮ້ວເນາະ ຢາມແຮ້ວນົກເຂົາເນາະ ທີ່ເຮົາຫ້າງແຮ້ວນົກເຂົາໄວ້ ວ່າມັນຊິຖືກຫຼືບໍ່ຖືກເນາະ. ດຽວຊິພາໄປຢາມແຮ້ວເລີຍເນາະ ເນາະທ່ານຜູ້ຊົມເນາະ. ໂອ້ຍ ລົກເລີຍ. ດຽວແຮ້ວເຮົາກໍຫ້າງຢູ່ກາງໄຮ່ເລີຍເນາະ. ນີ້ແຮ້ວເຮົາກໍຊິຢູ່ຕາມນີ້ແຫຼະ ເປັນໝ່ອງເປັນໝ່ອງຢູ່ດອກ. ເຮີ້ຍ ທ່ານຜູ້ຊົມ ຄັນແຮ້ວເຮົາຄືບໍ່ເຫັນ ສົງໄສລະ. ເດ້ ເດ້ ທ່ານຜູ້ຊົມ ຖືກແລ້ວ ນີ້ທ່ານຜູ້ຊົມ ນີ້ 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 ນົກເຂົາ ທ່ານຜູ້ຊົມ ນົກເຂົາ ຖືກແລ້ວ ຖືກແລ້ວ. ໂອ້ ນົກເຂົາ ບໍ່ແມ່ນນົກເຮົາ ອັນນີ້ເນາະ. ອັນນີ້ນົກເຂົາເນາະທ່ານຜູ້ຊົມເນາະ ບໍ່ແມ່ນນົກເຮົາເນາະ ນົກເຂົາເດ້ ບໍ່ແມ່ນນົກເຮົາເດ້. ດຽວເຮົາກໍຊິປົດ ແຕ່ເຮົາຊິຫ້າງໄວ້ເນາະທ່ານຜູ້ຊົມເນາະ. ແຕ່ວ່າເຮົາຊິບໍ່ໄດ້ຖ່າຍໃຫ້ເບິ່ງ ມັນບໍ່ມີບ່ອນຕັ້ງກ້ອງເນາະ. ດຽວເຮົາຂໍປົດກ່ອນເນາະທ່ານຜູ້ຊົມ. ຕອນນີ້ເຮົາກໍຫ້າງແລ້ວເນາະທ່ານຜູ້ຊົມເນາະ. ນີ້ ໜ້າຕາຂອງແຮ້ວມັນກໍຊິປະມານນີ້ ເຫັນບໍ່? ທ່ານຜູ້ຊົມຊິເຂົ້າໃຈຢູ່ບໍ່ນີ້? ແຮ້ວບ້ານນອກບ້ານນານີ້ເນາະ. ແລ້ວບັດນີ້ເຮົາຊິໄປຢາມດາງຕໍ່ໄປເລີຍເນາະ. ໝານອີກຢູ່ບໍ່? ດາງນີ້ຢູ່ໃສວະ? ໂອ້ ໂຕນີ້ດັນ ທ່ານຜູ້ຊົມ ແຕ່ວ່າບໍ່ທັນມັນນີ້. ໂອ້ ຈົນໃຊ້ລູກໄປ. ໂອ້ ເສຍດາຍເວີຍ ດັນແຕ່ວ່າບໍ່ທັນເນາະ. ລວດລະ ລົມພັດບໍ່? ດຽວຊິຂໍຫ້າງກ່ອນເນາະທ່ານຜູ້ຊົມເນາະ. ດຽວຊິໄປຖ່າຍໃຫ້ເບິ່ງຕອນຫ້າງເນາະ. ນີ້ເນາະ ເຮົາທຳການຫ້າງແລ້ວລະ ດຽວໄປຢາມດາງຕໍ່ໄປເນາະ. ດາງຕໍ່ໄປກໍຊິມາປະມານນີ້ ມານີ້ ມາດາງນີ້. ໂອ້ຍ ບໍ່ມີຫຍັງດາງນີ້ ຍັງບໍ່ໝານດາງນີ້. ໄປດາງຕໍ່ໄປເນາະ. ດາງນີ້ກໍມິດ ດາງນີ້ກໍໄດ້. ໂອ້ຍ ໄດ້ຕົວດຽວບໍ່? ອຸ ດາງນີ້ກໍມິດຈ້ອຍ ທ່ານຜູ້ຊົມເອີຍ. ບໍ່ມາດາງນີ້ກໍໄດ້ ຂ້າມມາດາງນີ້ ດາງນີ້ກໍມິດຈ້ອຍ ດາງນີ້ກໍໄດ້. ດຽວບັດນີ້ເຮົາກໍຊິກັບແລ້ວເນາະທ່ານຜູ້ຊົມ ເມືອແລ້ວບັດນີ້. ໂອ້ ປ່າເຂົ້າໃກ້ຊິພໍກ່ຽວແລ້ວ. ເຂົ້າໄຮ່ເນາະ ນີ້ເອີ້ນວ່າເຂົ້າໄຮ່ເນາະ ບໍ່ແມ່ນເຂົ້ານາເດີ ນີ້ເອີ້ນວ່າເຂົ້າໄຮ່ເນາະທ່ານຜູ້ຊົມ. ໂອ້ຍ ກວ້າງເຕີບໃດ ປະມານເຮັກຕາໜຶ່ງເນາະ. ກໍຊິປະມານນີ້ເນາະ ດຽວເຮົາກໍຊິກັບເມືອເນາະ. ເອົານົກເມືອຂັງໄວ້ກ່ອນເນາະ ນົກເຂົາເນາະ ນົກເຂົາ ບໍ່ແມ່ນນົກເຮົາ ເອີ້ນວ່ານົກເຂົາ ນີ້ເນາະ ນົກເຂົາ ບໍ່ແມ່ນນົກເຮົາ. ຖືກດາງນີ້ເນາະ ດາງນີ້ເນາະ ໝານເນາະ ດາງເນາະ. ນີ້ເປັນຕົ້ນຢາງ ຍ່າງເມືອເນາະ. ຕິວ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 . ມາໃກ້ຊິຮອດຖຽງລະ. ທາງນີ້ຊິເປັນທົ່ງນາເນາະ ນາຂອງຂ້ອຍເອງເນາະ. ຢູ່ລຸ່ມມັນຊິເປັນໄຮ່ເນາະ. ຕົວນີ້ຊິເປັນທົ່ງນາເນາະ ນີ້ຊິເປັນໜອງສະ ນີ້ເນາະ ຮອດຖຽງແລ້ວເນາະ ເຮົາຊິມາຂັງນົກໄວ້ເນາະ ນີ້ ແຕ່ວ່າເຮົາກໍໄດ້ແລ້ວນີ້ ໄດ້ສອງໂຕແລ້ວ ໃນໝູ່ມັນສອງແລ້ວ ມາເພີ່ມອີກຕົວນີ້ເປັນສາມເນາະ ເຮົາຊິຂັງໄວ້ເນາະ. ຈັ່ງໃດນີ້ ເຫັນບໍ່? ຂັງຍາກແທ້ເວີຍ. ເຂົ້າໄປ ເຂົ້າໄປ ລວມກັນໄດ້ສາມໂຕແລ້ວ. ເຮີ້ຍ ເຮີ້ຍ ຢ່າຕີກັນເດີເວີຍ. ນີ້ເນາະ ໂອ້ຍ ມືດເນາະທ່ານຜູ້ຊົມ. ນີ້ ນີ້ ສາມໂຕເນາະ ຢູ່ນຳກັນ. ແລ້ວກໍຊິຂໍປິດຄລິບສ່ຳນີ້ເນາະທ່ານຜູ້ຊົມເນາະ ບໍ່ຄ່ອຍມີໄອເດຍຖ່າຍປານໃດເນາະ. ຈັ່ງໃດກໍຝາກກົດໄລກົດແຊເນາະ ກົດຕິດຕາມເນາະ ເພື່ອເປັນກຳລັງໃຈເນາະ.